ຫຼາຍທ່ານອາດຈະເຄີຍໄດ້ຍິນຂ່າວກ່ຽວກັບພູເກົ້າຫຼັກ ເຊິ່ງວ່າເປັນເສັ້ນທາງທີ່ມີຄວາມອັນຕະລາຍສູງໃນ ສປປ ລາວ ຂອງເຮົາ ແລະ ລ່າສຸດມີການປິດເສັ້ນທາງເນາະ, ມີການຈຳກັດລົດບາງປະເພດບໍ່ສາມາດທີ່ຈະຂຶ້ນໄປໄດ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເສັ້ນທາງພູເກົ້າຫຼັກ ທີ່ວ່າເປັນຂ່າວມາໂດຍຕະຫຼອດຕັ້ງແຕ່ຕົ້ນປີຈົນມາເຖິງປັດຈຸບັນເນາະ, ກໍຖືວ່າມີລົດຫຼາຍຄັນທີ່ວ່າຂຶ້ນໄປເກີດອຸບັດຕິເຫດ ແລະ ກໍມີລົດຫຼາຍຄັນທີ່ວ່າໄປຕິດຢູ່ທາງເທິງເນາະ, ເຊິ່ງວ່າເຮັດໃຫ້ຍາກຕໍ່ການສັນຈອນ ແລະ ກໍເປັນຂ່າວອອກມາເປັນຊ່ວງໆໃນແຕ່ລະປີ. ຍິ່ງລະດູຝົນ ຫຼືວ່າລະດູໜາວເນາະ ຍິ່ງເປັນອັນຕະລາຍສຳລັບຜູ້ສັນຈອນໄປມາ. ເສັ້ນທາງດັ່ງກ່າວຖືວ່າເປັນເສັ້ນທາງຍຸດທະສາດທີ່ຂຶ້ນໄປທາງພາກເໜືອຂອງລາວ ໂດຍສະເພາະຜ່ານໄປຫາແຂວງຫຼວງພະບາງເນາະ. ຖ້າວ່າເສັ້ນທາງເກົ່ານີ້ມັນກໍຈະໄກ, ແຕ່ວ່າເສັ້ນທາງໃໝ່ກໍຄືພູເກົ້າຫຼັກນີ້ມີຄວາມສູງຊັນອັນຕະລາຍ ແລະ ກະມັນກະເປັນທາງລັດເນາະ, ກໍຄືມັນຫຍໍ້ໄລຍະທາງເນາະ, ໄລຍະການເດີນທາງ ແລະ ກະໄລຍະເວລາໃນການເດີນທາງ ລວມທັງຕົ້ນທຶນຕ່າງໆ ບໍ່ວ່າຈະເປັນຄ່ານ້ຳມົກນ້ຳມັນ, ຄ່າໂຊເຟີຂັບລົດເນາະ. ຖ້າເຮົາທຽບໃສ່ກັບເສັ້ນທາງເກົ່ານີ້ ຖືວ່າມີຄວາມສັ້ນລົງຫຼາຍ. ຂໍອະໄພ ຄືເປັນເສັ້ນທາງທີ່ມີຄວາມສູງຊັນອັນຕະລາຍຫຼາຍເນາະ, ຫຼາຍທ່ານອາດຈະຮູ້ກັນດີເນາະ. ສະພາບເສັ້ນທາງນີ້ຄົດຄ້ຽວສູງຊັນອັນຕະລາຍ ແລະ ກະເປັນພູເປັນຜາຕະຫຼອດເສັ້ນທາງເນາະ, ກະຄືພູເກົ້າຫຼັກຕັ້ງແຕ່ລຸ່ມຂຶ້ນໄປຈົນຮອດເທິງ ແລະ ກະລົງໄປ ລວມໄລຍະເວລາທັງໝົດກະຄື ໄລຍະທາງທັງໝົດກະຄື 9 ກິໂລແມັດເນາະ, ຈຶ່ງເອີ້ນວ່າພູເກົ້າຫຼັກນັ້ນເອງ. ເປັນເສັ້ນທາງທີ່ມີຈຸດເປ່ເພຫຼາຍ ແລະ ກະມີລົດບັນທຸກຈຳນວນຫຼາຍເຊັ່ນດຽວກັນທີ່ວ່າໃຊ້ເສັ້ນທາງນີ້. ເປັນເສັ້ນທາງທີ່ມີສະພາບອາກາດໂຫດຮ້າຍຫຼາຍໃນແຕ່ລະປີ, ຍິ່ງເປັນລະດູໜາວເນາະ ໜ້າຈະເປັນຊ່ວງທີ່ໂຫດຮ້າຍທີ່ສຸດ ເພາະວ່າມັນມີໝອກຫຼາຍ ແລະ ກະລະດູຝົນກະເຊັ່ນດຽວກັນ ກະມີໝອກຫຼາຍເຊັ່ນດຽວກັນ. ຄືຕອນນີ້ກະຄ່ອນຂ້າງທີ່ຈະສັນຈອນໄປຍາກ ເພາະວ່າເຂດດັ່ງກ່າວບໍ່ຄ່ອຍຈະເຫັນແສງຕາເວັນ ເພາະວ່າມັນເປັນເຂດທີ່ມີສະພາບອາກາດໜາວເຢັນເກືອບວ່າຕະຫຼອດປີເນາະ, ຍິ່ງເປັນຍາມໜາວ ຫຼືວ່າລະດູຝົນນີ້ ຍິ່ງເຮັດໃຫ້ມີໝອກຫຼາຍ ແລະ ກະອັນຕະລາຍສຳລັບຜູ້ເດີນທາງ. ເປັນເສັ້ນທາງທີ່ຂຶ້ນຊື່ວ່າເກີດອຸບັດຕິເຫດຫຼາຍທີ່ສຸດໃນປະເທດລາວກະວ່າໄດ້ ໃນແຕ່ລະປີຈະມີຂ່າວອອກມາເປັນຊ່ວງ ເປັນຊ່ວງ ເປັນຊ່ວງ. ແມ້ແຕ່ຊ່ວງໄລຍະເວລາທຳມະດາ ບໍ່ແມ່ນຊ່ວງລະດູຝົນ ຫຼືວ່າລະດູໜາວ ກະມີການເກີດອຸບັດຕິເຫດຢູ່ເລື້ອຍໆ. ກ່ອນໜ້ານີ້ເນາະ ຫຼາຍທ່ານອາດຈະໄດ້ເຫັນຂ່າວເນາະ ກ່ຽວກັບພູເກົ້າຫຼັກເນາະ ມາພາຍໃນປີນີ້ກະຖືວ່າຫຼາຍເນາະ ທີ່ວ່າເກີດອຸບັດຕິເຫດ ແລະ ກະເລື່ອງຂອງຄວາມຫຍຸ້ງຍາກໃນການສັນຈອນເນາະ. ຕອນນີ້ເສັ້ນທາງພູເກົ້າຫຼັກມີການປິດການສັນຈອນສຳລັບລົດບາງຊະນິດທີ່ວ່າໃຫຍ່ຈົນເກີນໄປ ເພາະວ່າມີຄວາມເປັນອັນຕະລາຍ ເພາະວ່າກ່ອນໜ້ານີ້ເນາະ ມັນມີລົດບັນທຸກຂະໜາດໃຫຍ່ທີ່ໄປເກີດອຸບັດຕິເຫດຕິດຕໍ່ກັນເກືອບວ່າມີທຸກມື້ ເກີດອຸບັດຕິເຫດຢູ່ພູເກົ້າຫຼັກໃນຊ່ວງທີ່ຜ່ານມາ ໂດຍສະເພາະເຮົາເບິ່ງຄລິບໃນ TikTok ເນາະ ສຳລັບພວກໂຊເຟີລົດອີ່ຫຍັງຕ່າງໆ ເຂົາແຊອອກມານີ້ຈະເຫັນຫຼາຍເນາະ. ຂໍອະໄພ ຊ່ວງນີ້ບໍ່ຄ່ອຍສະບາຍເນາະ, ຊ່ວງນີ້ເປັນໄຂ້ຫວັດ ກໍຄືຕາກນ້ຳຝົນເນາະ, ຝົນຕົກແລ້ວກໍອອກໄປມ້ຽນເຄື່ອງຢູ່ນອກ ແລ້ວກໍຕາກນ້ຳຝົນ ແລ້ວກໍເປັນຫວັດ ສຽງບໍ່ຄ່ອຍດີປານໃດ. ແລ້ວກໍໃນປັດຈຸບັນເພິ່ນຫ້າມລົດບັນທຸກເນາະ ທີ່ວ່າມີຄວາມສູງຕັ້ງແຕ່ 2.8 ແມັດຂຶ້ນໄປ ແລ້ວກໍມີຄວາມກວ້າງຕັ້ງແຕ່ 4 ແມັດຂຶ້ນໄປ ຈະບໍ່ສາມາດທີ່ຈະຜ່ານຂຶ້ນໄປພູເກົ້າຫຼັກໄດ້ເດັດຂາດ. ໃນປັດຈຸບັນກໍຄືມີການເອົາປະຕູໂຂງມາຕັນແລ້ວເນາະ, ກໍຄືບໍ່ສາມາດທີ່ຈະຂຶ້ນໄດ້ແລ້ວ. ໃນຕອນເຊົ້າຂອງວັນທີ 3 ມິຖຸນາ ປີ 2025 ເວລາປະມານ 8 ໂມງເຊົ້າ, ພະແນກໂຍທາທິການ ແລະ ກະຂົນສົ່ງຂອງເມືອງກາສີ ແຂວງວຽງຈັນ ໄດ້ແຈ້ງຫ້າມລົດບັນທຸກ 10 ລໍ້, 12 ລໍ້, 18 ລໍ້ ແລະ ກະ 22 ລໍ້ ທີ່ມີຂະໜາດຄວາມສູງຕັ້ງແຕ່ 2.8 ແມັດ ແລະ ກະຄວາມກວ້າງ 4 ແມັດຂຶ້ນໄປ ຫ້າມເນາະ, ກໍຄືບໍ່ໃຫ້ຜ່ານເສັ້ນທາງພູເກົ້າຫຼັກ ເມືອງກາສີ ເມືອງນານເດັດຂາດ, ເນື່ອງຈາກວ່າເສັ້ນທາງດັ່ງກ່າວມີການເປ່ເພໜັກສົມຄວນ, ຈະໄດ້ທຳການປັບປຸງແກ້ໄຂ ແລະ ກະສ້ອມແປງໃຫ້ດີຂຶ້ນ, ເຊິ່ງວ່າເລີ່ມປະຕິບັດຕັ້ງແຕ່ເວລາ 8 ໂມງຂອງວັນທີ 3 ມິຖຸນາ ປີ 2025 ເປັນຕົ້ນໄປ ຈົນກວ່າຈະມີແຈ້ງການອອກມາເພີ່ມຕື່ມ ເມື່ອເສັ້ນທາງມີຄວາມພ້ອມໃນການໃຊ້ງານ. ອັນນີ້ກໍຄືເນື້ອໃນຂອງແຈ້ງການທີ່ວ່າເພິ່ນແຈ້ງອອກມາເນາະ. ໃນປັດຈຸບັນນີ້ ທ່ານໃດທີ່ວ່າຈະໃຊ້ເສັ້ນທາງນັ້ນ ຄວນສຶກສາເນາະ, ຄວນສຶກສາເສັ້ນທາງໃຫ້ດີ. ທ່ານໃດຈະໃຊ້ເສັ້ນທາງດັ່ງກ່າວ ຕ້ອງເບິ່ງຂໍ້ມູນເນາະ, ເພາະວ່າຕອນນີ້ນີ້ເຂົາເຈົ້າມີການປິດເສັ້ນທາງລຽບຮ້ອຍ, ເຈົ້າໜ້າຂຶ້ນໄປແລ້ວໄປຕິດແງກຢູ່ເທິງເນາະ, ຕາມຂ່າວຕາມສານແຕ່ລະວັນເນາະ, ເພາະວ່າເພິ່ນໄດ້ແຈ້ງອອກມາເລື່ອງຂອງການເກີດອຸບັດຕິເຫດຢູ່ຫັ້ນມັນຫຼາຍເນາະ. ຫຼັງໆມານີ້ເພິ່ນກໍເລີຍວ່າມີການປິດເສັ້ນທາງ, ຈະມີການສ້ອມແປງໃຫ້ມັນດີຂຶ້ນ. ຕອນນີ້ເນາະ ເພິ່ນໄດ້ປິດແລ້ວເນາະ, ປະຕູໂຂງມາວາງເປັນທີ່ຮຽບຮ້ອຍເນາະ, ກໍຄືເອົາປະຕູໂຂງເຫຼັກຫັ້ນແຫຼະມາວາງໄວ້ ບໍ່ໃຫ້ລົດໃຫຍ່ສາມາດຜ່ານໄດ້. ລົດໃຫຍ່ທີ່ມີຄວາມ ຂໍອະໄພ ລົດໃຫຍ່ທີ່ມີຄວາມສູງຕັ້ງແຕ່ 2.8 ແມັດຂຶ້ນໄປ ແລະ ກໍຄວາມກວ້າງ 4 ແມັດນີ້ ບໍ່ສາມາດຂຶ້ນໄດ້ແລ້ວໃນປັດຈຸບັນເນາະ, ຖືວ່າເປັນລົດຂະໜາດໃຫຍ່ ເພາະວ່າມັນມີຄວາມອັນຕະລາຍ. ຖ້າວ່າລອດປະຕູໂຂງນັ້ນບໍ່ໄດ້ ກໍຖືວ່າບໍ່ສາມາດທີ່ຈະຂຶ້ນໄປໄດ້. ເພື່ອບໍ່ໃຫ້ເສຍເວລາ ບໍ່ໃຫ້ເສຍງົບປະມານ, ຕິດຕາມຂ່າວໃຫ້ດີເນາະ, ຈະໄດ້ບໍ່ຕ້ອງຂຶ້ນໄປ ເພາະວ່າຂຶ້ນໄປເທິງນີ້ຫຍຸ້ງຍາກຢ່າງແນ່ນອນ. ທີ່ສຳຄັນເນາະ ຖ້າວ່າຂຶ້ນໄປຢູ່ເທິງແລ້ວເນາະ ບໍ່ສາມາດທີ່ຈະເອົາລົດກັບລົງມາໄດ້ຢ່າງແນ່ນອນ ເພາະວ່າພື້ນທີ່ມັນຄັບແຄບ, ບໍ່ສາມາດທີ່ຈະໂຄ້ງລົດ ຫຼືວ່າກັບລົດເນາະ, ຈະຕິດແງກຢູ່ເທິງເປັນເວລານານ, ເຊິ່ງວ່າເປັນການກີດຂວາງການສັນຈ ຈອນລົດນ້ອຍທົ່ວໄປເນາະ ທີ່ວ່າເຂົາເຈົ້າສາມາດຜ່ານໄດ້. ປີນີ້ຝົນຕົກຕັ້ງແຕ່ຫົວປີເນາະ ຫຼາຍທ່ານໜ້າຈະເຫັນນຳກັນເນາະ. ປີນີ້ເຮົາຄິດວ່າໜ້າຈະມີເຫດການນ້ຳຖ້ວມຫຼາຍຢູ່ ເພາະວ່າຝົນມັນຕົກດີຕັ້ງແຕ່ຫົວປີ ຕອນນີ້ເຂົາເຈົ້າເລີ່ມເຮັດນາດຳນາກັນແລ້ວເນາະ ເຊິ່ງວ່າມັນສົ່ງຜົນກະທົບຕໍ່ການເດີນທາງ ໂດຍສະເພາະເສັ້ນທາງພູເກົ້າຫຼັກ. ຖ້າວ່າປີໃດຝົນຕົກດີຫົວປີແບບນີ້ ຍິ່ງສ້າງຄວາມລຳບາກໃນການສັນຈອນເສັ້ນທາງພູເກົ້າຫຼັກເນາະ. ທຸກປີ ບໍ່ມີປີໃດບໍ່ມີອຸບັດຕິເຫດ ບໍ່ມີແບບເລື່ອງຂອງໄພທຳມະຊາດເນາະ. ປີນີ້ສ້າງເສັ້ນທາງເປ່ເພຕັ້ງແຕ່ຫົວປີເລີຍເນາະ ເສັ້ນທາງນີ້ເປ່ເພແຕ່ຫົວປີເລີຍ ເພາະວ່າຝົນມັນຕົກດີ ມີລົດບັນທຸກຕິດຄ້າງຈຳນວນຫຼາຍຢູ່ເທິງພູ ເຊິ່ງວ່າເຮົາສາມາດເບິ່ງຕາມໂຊຊຽວມີເດຍທົ່ວໄປເນາະ ໂດຍສະເພາະໃນຕິກຕັອກນີ້ເຫັນຫຼາຍ ສ່ວນຫຼາຍແມ່ນໂຊເຟີລົດເຂົາເຈົ້າເອົາລົງເນາະ. ຍິ່ງເປັນລະດູຝົນເນາະ ຍິ່ງຊ່ວງໃດທີ່ວ່າຝົນຕົກຫຼາຍ ຍິ່ງມີໝອກຫຼາຍ ມີການສັນຈອນທີ່ຫຍຸ້ງຍາກລຳບາກເນາະ ໝອກຫຼາຍກໍໄປບໍ່ໄດ້ ບາງທີແມັດໜຶ່ງ 2 ແມັດກໍບໍ່ເຫັນຫຼາຍ ບໍ່ເຫັນທາງເນາະ ເປີດໄຟກໍບໍ່ເຫັນ ເພາະວ່າໝອກມັນໜາ ອາຍນ້ຳມັນໜາ ຈຶ່ງເຮັດໃຫ້ລຳບາກໃນການສັນຈອນ ແລະກໍເກີດອຸບັດຕິເຫດຖີ່ຂຶ້ນເລື້ອຍໆ. ໃນແຕ່ລະປີຈະປະເຊີນກັບບັນຫາເລື່ອງຂອງດິນເຈື່ອນ ແລະກໍນ້ຳປ່າໄຫຼຜ່ານ ຫຼືວ່າໄຫຼຊຸເສັ້ນທາງເນາະ ເຮັດໃຫ້ເສັ້ນທາງຂາດເປ່ເພໃນແຕ່ລະປີ. ບາງທີເຮົາເບິ່ງບໍ່ອອກເລີຍວ່າເສັ້ນທາງ ຄິດວ່າແມ່ນແມ່ນ້ຳເນາະ ເພາະວ່າມັນມີນ້ຳໄຫຼຜ່ານຕະຫຼອດ ກໍຄືນ້ຳປ່າເນາະ ເພາະວ່າມັນຢູ່ໃນເທິງພູ ຄືເຊິ່ງມັນອັນຕະລາຍຫຼາຍສຳລັບຜູ້ສັນຈອນເນາະ. ບາງທີດິນເຈື່ອນທັບມາບາດດຽວນີ້ກໍເສຍຊີວິດຈຳນວນຫຼາຍໃນແຕ່ລະປີ. ສາເຫດທີ່ວ່າເສັ້ນທາງນີ້ມັນເປ່ເພເລື້ອຍໆ ຫຼາຍທ່ານກໍພໍຊິຮູ້ນຳກັນຢູ່ແລ້ວເນາະ ເພາະວ່າມັນເປັນເສັ້ນທາງຍຸດທະສາດທີ່ວ່າລຳລຽງສິນຄ້າຈາກເຂດພາກກາງຂຶ້ນໄປພາກເໜືອ ຫຼືວ່າພາກໃຕ້ ຫຼືວ່າເພື່ອນບ້ານຂອງເຮົາທີ່ວ່າມາໃຊ້ເສັ້ນທາງຂອງເຮົາເນາະ ກໍຄືຜ່ານຂົວມິດຕະພາບມາ ແລ້ວກໍຜ່ານເສັ້ນທາງນະຄອນຫຼວງວຽງຈັນຂຶ້ນໄປ 13 ເໜືອ ແລ້ວກໍຂຶ້ນໄປເສັ້ນທາງພູເກົ້າຫຼັກເນາະ. ອັນນີ້ກໍຈະເປັນເສັ້ນທາງທີ່ລຳລຽງສິນຄ້າຂຶ້ນໄປຍັງພຸ້ນແຫຼະ ຊາຍແດນລາວຈີນ ກໍຄືບໍ່ເຕັນເນາະ ບໍ່ເຕັນ ບໍ່ຫານຕ່າງໆນີ້ລະ ທີ່ວ່າເປັນຊາຍແດນຕິດຈອດລະຫວ່າງລາວ ແລະ ຈີນເນາະ. ເຖິງວ່າເຮົາເອງກະສົ່ງສິນຄ້າຜ່ານທາງດ່ານໂຕນີ້ ແລ້ວກະເພື່ອນບ້ານຂອງເຮົາຢ່າງໄທ ຫຼືວ່າກຳປູເຈຍແບບນີ້ ເຂົາກະໃຊ້ເສັ້ນທາງໂຕນີ້ເຊັ່ນດຽວກັນເນາະ ທີ່ວ່າຈະສົ່ງສິນຄ້າໄປຍັງປະເທດຈີນເນາະ. ຖ້າວ່າເສັ້ນທາງລົດໄຟແລ້ວນີ້ ກະຈະເຮັດໃຫ້ລົດບັນທຸກມັນບໍ່ຫຼາຍປານໃດ ແຕ່ວ່າຕອນນີ້ຍັງບໍ່ເຊື່ອມຈອດກັນເທື່ອເນາະ. ຄືມັນມີລົດບັນທຸກຂະໜາດໃຫຍ່ຂອງລາວ ແລ້ວກະຂອງຕ່າງປະເທດທີ່ວ່າໃຊ້ຮ່ວມກັນໃນການເດີນທາງຜ່ານເສັ້ນທາງພູເກົ້າຫຼັກ ຈຶ່ງເຮັດໃຫ້ເກີດອຸບັດຕິເຫດບ່ອຍຄັ້ງເນາະ. ແລະ ບັດນີ້ຄຳຖາມຈາກຊາວເນັດທີ່ວ່າຖາມມາເລື້ອຍໆ ເປັນຫຍັງບໍ່ເຮັດເສັ້ນທາງນີ້ໃຫ້ມັນດີຂຶ້ນເນາະ? ເຮົາກໍບໍ່ຊ່າງຊິຕອບຄືກັນ ເປັນຫຍັງຈຶ່ງບໍ່ເຮັດໃຫ້ມັນດີຂຶ້ນ? ທີ່ຈິງໃຜກໍຢາກໄດ້ທາງດີແຫຼະ ແຕ່ວ່າເຮົາໄປເບິ່ງຄວາມເປັນຈິງເນາະ ຄືພູເກົ້າຫຼັກນີ້ ເຮົາໄປເບິ່ງພູມສັນຖານມັນແລ້ວເນາະ ມັນເປັນພື້ນທີ່ສູງຊັນ ຂໍອະໄພ ເປັນພື້ນທີ່ສູງຊັນເນາະ ເປັນເຂດທຸລະກັນດານ ແລ້ວກໍເປັນອັນຕະລາຍຫຼາຍເນາະ. ການກໍ່ສ້າງນີ້ກໍບໍ່ແມ່ນເລື່ອງງ່າຍ ແນ່ນອນມັນຕ້ອງໃຊ້ງົບປະມານມະຫາສານຢູ່ແລ້ວໃນການກໍ່ສ້າງ ແລະກໍຄາດວ່າຕ້ອງໃຊ້ເວລານານສົມຄວນກວ່າຈະກໍ່ສ້າງໃຫ້ສຳເລັດໄດ້ເນາະ ເພາະວ່າສະຖານທີ່ມັນບໍ່ໄດ້ເອື້ອອຳນວຍປານໃດ. ສະນັ້ນຈຶ່ງເຮັດໃຫ້ຕອນນີ້ເຮົາຍັງບໍ່ທັນໄດ້ສ້າງເທື່ອເນາະ ກໍຄືມັນຕ້ອງໃຊ້ງົບປະມານຫຼາຍຫັ້ນແຫຼະ ສ່ວນໃຫຍ່ກໍຈະຕິດຄ້າງໂຕນີ້ແຫຼະ ເຊິ່ງຄາດວ່າລາວເຮົາກໍຍັງບໍ່ມີເທື່ອເນາະ ຄາດວ່າເຮົາກໍຍັງບໍ່ມີເທື່ອທີ່ຈະໄປສ້າງເນາະ ແຕ່ວ່າຄິດວ່າໜ້າຈະຢູ່ໃນແຜນຂອງລັດຢູ່ແລ້ວເນາະ ແຕ່ວ່າຍັງບໍ່ມີກຳນົດທີ່ຈະສ້າງ ແຕ່ວ່າເພິ່ນກໍຕ້ອງເລັງເຫັນຄວາມສຳຄັນຢູ່ແລ້ວວ່າມັນຕ້ອງໄດ້ສ້າງ ແຕ່ວ່າຕອນນີ້ເຮົາອາດຈະຍັງເງິນບໍ່ຫຼາຍພໍເນາະ ເພາະວ່າມັນຕ້ອງໃຊ້ງົບປະມານ ເຜີໆນີ້ເຮົາກໍຕ້ອງໃຊ້ທີມງານຈາກຕ່າງປະເທດໃນການເຂົ້າມາສ້າງ ເພາະວ່າມັນຍາກສຳລັບຄົນລາວເຮົາເນາະ. ສິ່ງທີ່ເຮັດໄດ້ໃນຕອນນີ້ກໍຄືການປົວແປງໃຫ້ໃຊ້ງານໄດ້ໃນຂັ້ນພື້ນຖານເນາະ ບ່ອນໃດເພກໍແປງບ່ອນນັ້ນ ສ່ວນຫຼາຍຈະເປັນລັກສະນະແບບນີ້ ໃຫ້ການສັນຈອນມັນດຳເນີນໄປໄດ້ເນາະ ເຖິງແມ່ນວ່າມັນຈະບໍ່ໄດ້ສະດວກປານໃດ ແຕ່ມັນກໍພໍຖູໄຖໄປໄດ້ ກະແປງບ່ອນນັ້ນກ່ອນ ອັນໃດເພກໍແປງກ່ອນເນາະ. ຕອນນີ້ມາແຈ້ງໃຫ້ຊາບຊື່ໆເນາະ ເພື່ອວ່າທ່ານໃດທີ່ກຳລັງຈະໃຊ້ເສັ້ນທາງຜ່ານພູເກົ້າຫຼັກ ໂດຍສະເພາະພີ່ນ້ອງທີ່ຂັບລົດບັນທຸກແບບນີ້ເນາະ ເພື່ອວ່າໄດ້ເຫັນຂ່າວຂອງເຮົາ ແລ້ວກໍຈະໄດ້ຫຼີກລ່ຽງໃນການຂຶ້ນໄປທີ່ພູເກົ້າຫຼັກ ເພາະວ່າຕອນນີ້ເພິ່ນປິດແລ້ວເນາະ ສຳລັບລົດໃຫຍ່ທີ່ວ່າມີຄວາມສູງເກີນ 2.8 ແມັດຂຶ້ນໄປ ຫຼືວ່າຄວາມກວ້າງຂອງລົດຢູ່ທີ່ 4 ແມັດຂຶ້ນໄປ ກໍຈະບໍ່ສາມາດທີ່ຈະຜ່ານໄດ້ເນາະ ໃນລະຫວ່າງພູເກົ້າຫຼັກ ເມືອງກາສີ ແລະກະເມືອງນານເນາະ. ອັນນີ້ຄືແຈ້ງໃຫ້ຊາບເພື່ອທ່ານຈະບໍ່ໄດ້ເສຍເວລາ ຫຼືວ່າຫັນໄປໃຊ້ເສັ້ນທາງເກົ່າທາງເດີມທີ່ຕັດຜ່ານເນາະ ຂຶ້ນໄປຫາຫຼວງພະບາງ ແຕ່ວ່າມັນກະຈະໄກແດ່ ແຕ່ວ່າມັນກະປອດໄພກວ່າເນາະ ເສັ້ນທາງມັນກະດີໃນລະດັບໜຶ່ງ ແຕ່ກະບໍ່ໄດ້ດີຫຼາຍເນາະ. ຈັ່ງໃດກໍຕາມ ຂໍໃຫ້ທຸກຄົນໃຊ້ລົດໃຊ້ຖະໜົນຢ່າງມີຄວາມປອດໄພ ແລະກະຢ່າງສະຫວັດດີພາບເນາະ ເພາະວ່າຕອນນີ້ນີ້ກໍຄືຮູ້ໆນຳກັນແຫຼະ ສະພາບອາກາດກໍບໍ່ດີ ເສັ້ນທາງກໍບໍ່ດີເນາະ ກະຢາກໃຫ້ທຸກຄົນໄດ້ມີສະຕິຫຼາຍຂຶ້ນ. ເຮົາເອງກໍບໍ່ຢາກເຫັນດອກພາບອຸບັດຕິເຫດທີ່ວ່າມັນເກີດຂຶ້ນຕາມໂຊຊຽວຕ່າງໆ ທີ່ວ່າເຂົາເຈົ້າແຊກັນ. ຈັ່ງໃດກໍຕາມ ຂໍໃຫ້ທຸກຄົນປອດໄພໃນການໃຊ້ລົດໃຊ້ຖະໜົນເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ ຫຼືວ່າກິນເຫຼົ້າກິນເບຍເປັນປະຈຳ, ພຶດຕິກຳເຫຼົ່ານີ້ທຸກຄົນຮູ້ຢູ່ແລ້ວ ມັນເປັນອັນຕະລາຍຕໍ່ສຸຂະພາບຂອງຕົນເອງ. ທັງການກິນດິບກໍຄືການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ພະຍາດໃບໄມ້ໃນຕັບ, ສານຕັບ, ໄວຣັສຕັບຕ່າງໆ, ລວມທັງພຶດຕິກຳສ່ຽງເລື່ອງຂອງການດື່ມແອລກໍຮໍ ເຮົາຮູ້ຢູ່ແລ້ວເນາະວ່າເຫຼົ້າ ຫຼື ເບຍນີ້ເຮັດໃຫ້ເຮົາເປັນພະຍາດຕັບແຂງໄດ້ງ່າຍ ກໍຄືລິດແອລກໍຮໍ ມັນທຳລາຍເຊວຕັບ ມັນຕາຍເທື່ອລະໜ້ອຍ ກໍຈະເປັນກະດັນ ກະດັນ ສຸດທ້າຍເປັນຫຍັງ? ເປັນພະຍາດຕັບແຂງເນາະ. ເຊິ່ງວ່າສະຖິຕິການເສຍຊີວິດຂອງຄົນລາວເຮົາກໍຄືເສຍຊີວິດຈາກພະຍາດທີ່ເປັນພະຍາດຕັບ ຫຼືວ່າໂລກຕັບ ຫຼືວ່າກ່ຽວຂ້ອງກັບຕັບຊະສ່ວນໃຫຍ່. ອັນນີ້ຂໍ້ມູນຈາກກະຊວງສາທາລະນະສຸກເນາະ ສາມາດທີ່ຈະເຊັກເບິ່ງໄດ້ວ່າຄົນລາວເຮົາເສຍຊີວິດຫຼາຍທີ່ສຸດໃນແຕ່ລະປີຍ້ອນຫຍັງເນາະ ກໍຄືນີ້ແຫຼະ ພະຍາດຕັບ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ແກ້ອາການເມົາຄ້າງ, ໂຕນີ້ຈະຊ່ວຍກຳຈັດລິດແອລກໍຮໍ, ຊ່ວຍຕັບ, ຈະຊ່ວຍໃນການເຮັດວຽກຂອງຕັບນີ້ບໍ່ໃຫ້ມັນໜັກຈົນເກີນໄປ. ຕື່ນເຊົ້າມາແລ້ວບໍ່ມີອາການເມົາຄ້າງ, ສາມາດໄປເຮັດວຽກໄດ້ປົກກະຕິເນາະ. ເຊິ່ງວ່າໂຕນີ້ນີ້ລາຄາກໍບໍ່ແພງຫຼາຍ, 220,000 ກີບ, ຈັດສົ່ງທົ່ວປະເທດເນາະ, ເກັບເງິນປາຍທາງນຳດ້ວຍ. ຂ້າພະເຈົ້າກໍກິນຢ່າງຕໍ່ເນື່ອງເຊັ່ນກັນ. ແລະກໍຂໍຝາກເນາະ ສຳລັບຄົນລາວເຮົາໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.